ຮຽນທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດທີ່ເຄົາລົບນັບຖືຢ່າງສູງ, ບັນດາທ່ານຄະນະປະທານ, ທ່ານປະທານປະເທດ, ທ່ານນາຍົກລັດຖະມົນຕີ, ບັນດາທ່ານອະດີດການນຳພັກລັດຂັ້ນສູງ, ບັນດາທ່ານການນຳພັກລັດ, ສະມາຊິກສະພາແຫ່ງຊາດ, ແຂກຜູ້ມີກຽດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຮູ້ສຶກພູມໃຈ ແລະ ເປັນກຽດຢ່າງສູງທີ່ໄດ້ຮັບການເລືອກຕັ້ງຈາກກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໃຫ້ຮັບໜ້າທີ່ເປັນປະທານອົງການກວດສອບແຫ່ງລັດອີກໜຶ່ງວາລະ. ຂ້າພະເຈົ້າຂໍສະແດງຄວາມຂອບໃຈເປັນຢ່າງສູງມາຍັງບັນດາທ່ານສະມາຊິກສະພາແຫ່ງຊາດ ທີ່ໄດ້ໃຫ້ຄວາມໄວ້ວາງໃຈສະໜັບສະໜູນເລືອກເອົາຂ້າພະເຈົ້າໃຫ້ສືບຕໍ່ນຳພາຊີ້ນຳການເຄື່ອນໄຫວວຽກງານຂອງອົງການກວດສອບແຫ່ງລັດ. ຂ້າພະເຈົ້າຂໍຮັບເອົາໜ້າທີ່ຄວາມຮັບຜິດຊອບອັນສຳຄັນ ແລະ ມີກຽດສະຫງ່າໃນຄັ້ງນີ້ ດ້ວຍຄວາມພາກພູມໃຈເປັນຢ່າງສູງ ແລະ ຈະສຸມສະຕິປັນຍາເຫື່ອແຮງໃນການນຳພາຊີ້ນຳວຽກງານຂອງອົງການກວດສອບແຫ່ງລັດ ດ້ວຍຄວາມຕັ້ງໜ້າ ເພື່ອໃຫ້ສົມຄູ່ກັບຄວາມໄວ້ເນື້ອເຊື່ອໃຈການມອບໝາຍຂອງບັນດາທ່ານຜູ້ແທນກອງປະຊຸມໃນຄັ້ງນີ້ ແລະ ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາວ່າ ໜຶ່ງ ຈະສືບຕໍ່ເສີມຂະຫຍາຍດ້ານດີຜົນສຳເລັດຂອງວຽກງານກວດສອບແຫ່ງລັດໃນໄລຍະຜ່ານມາ. ພ້ອມກັນນັ້ນກໍຈະສືບຕໍ່ປັບປຸງແກ້ໄຂດ້ານອ່ອນຂໍ້ຄົງຄ້າງ ແລະ ນຳໃຊ້ບົດຮຽນທີ່ຖອດຖອນໄດ້ ເພື່ອສືບຕໍ່ນຳພາຊີ້ນຳວຽກງານໃນຕໍ່ໜ້າ. ສອງ ຈະຍຶດໝັ້ນປະຕິບັດວຽກງານຕາມຫຼັກການນຳພາຂອງພັກ, ປະຕິບັດຕາມຫຼັກການລວມສູນປະຊາທິປະໄຕ ແລະ ແບ່ງຄວາມຮັບຜິດຊອບໃນການນຳພາວຽກງານກວດສອບແຫ່ງລັດແຕ່ລະຂັ້ນຢ່າງເຂັ້ມງວດ. ສາມ ຈະເພີ່ມທະວີຄວາມເປັນເຈົ້າການໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ກໍຄືມະຕິຂອງກອງປະຊຸມສະພາແຫ່ງຊາດ, ມະຕິຂອງຄະນະປະຈຳສະພາແຫ່ງຊາດ ແລະ ຂອງສະພາປະຊາຊົນແຂວງຢ່າງເຂັ້ມງວດ ແລະ ໃຫ້ບັນລຸຜົນເປັນຈິງ. ສີ່ ຈະເພີ່ມທະວີຄວາມເປັນແບບຢ່າງໃນການນຳພາຊີ້ນຳ ເພື່ອສ້າງຄວາມສາມັກຄີເປັນເອກະພາບ, ຄວາມເປັນເຈົ້າການ, ກ້າຄິດ, ກ້າເຮັດ ແລະ ກ້າຮັບຜິດຊອບຕໍ່ໜ້າທີ່ທີ່ໄດ້ຮັບມອບໝາຍ, ມີຄວາມປອດໃສບໍລິສຸດ, ຮັບໃຊ້ຊາດ, ຮັບໃຊ້ປະຊາຊົນ, ສູ້ຊົນເຮັດໃຫ້ວຽກງານກວດສອບແຫ່ງລັດໄດ້ປະກອບສ່ວນຢ່າງສຳຄັນເຂົ້າໃນການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມດ້ວຍກົດໝາຍ ແລະ ເຮັດໃຫ້ປະເທດຊາດມີການພັດທະນາຢ່າງບໍ່ຢຸດຢັ້ງ. ພ້ອມກັນນັ້ນ, ຂ້າພະເຈົ້າກໍຂໍຮຽກຮ້ອງມາຍັງບັນດາທ່ານການນຳພັກລັດ, ສະພາແຫ່ງຊາດ, ລັດຖະບານ ກໍຄືບັນດາກະຊວງ, ອົງການ ແລະ ອົງການປົກຄອງທ້ອງຖິ່ນທຸກຂັ້ນ ຈົ່ງໄດ້ສືບຕໍ່ໃຫ້ການຊີ້ນຳ, ອຸ້ມຊູຊ່ວຍເຫຼືອ, ໃຫ້ການສະໜັບສະໜູນ ແລະ ການຮ່ວມມືຕໍ່ການປະຕິບັດໜ້າທີ່ຂອງອົງການກວດສອບແຫ່ງລັດ ກໍຄືຂອງປະທານອົງການກວດສອບແຫ່ງລັດ ໃຫ້ສາມາດບັນລຸໄດ້ຜົນສຳເລັດໃໝ່ທີ່ໃຫຍ່ຫຼວງກວ່າເກົ່າ. ສຸດທ້າຍນີ້ ຂໍອວຍພອນໄຊອັນປະເສີດມາຍັງທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ, ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ແລະ ບັນດາທ່ານການນຳພັກລັດ ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ນຳພາປະເທດຊາດອັນແສນຮັກຂອງພວກເຮົາ ກ້າວໄປສູ່ຄວາມຈະເລີນຮຸ່ງເຮືອງຍິ່ງໆຂຶ້ນ. ຂໍອວຍພອນໃຫ້ບັນດາທ່ານສະມາຊິກສະພາແຫ່ງຊາດ, ແຂກຜູ້ມີກຽດທີ່ເຂົ້າຮ່ວມກອງປະຊຸມ ຈົ່ງມີສຸຂະພາບແຂງແຮງ ແລະ ປະສົບຜົນສຳເລັດໃນວຽກງານອັນມີກຽດຂອງບັນດາທ່ານ. ອວຍພອນໃຫ້ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ຈົ່ງດຳເນີນໄປດ້ວຍຜົນສຳເລັດອັນຈົບງາມ. ຂໍຂອບໃຈ.